ເຮຍລີ. ເອົາ ແມ່ນຫວາ? ແມ່ນ ແມ່ນ. ແມ່ນຫວາ? ເດົາຊື່ໆ. ແຕ່ ເດລີແປວ່າຫຍັງ? ເດລີແປວ່າປະຈຳວັນເນາະ ວີກລີເນາະ. ວີກລີແປວ່າປະຈຳອາທິດເນາະ ປະຈຳອາທິດ. ບໍ່ແມ່ນວ່າບໍ່ຖືກໃດ໋ ຖືກ. ປະຈຳເດືອນວ່າຈັ່ງໃດ? ຮະ? ມັນລີເນາະ. ປະຈຳປີເດ້? ເຢຍລີ. ເຢຍລີເນາະ. ປະຈຳໄຕມາດເດ້? ປະຈຳໄຕມາດ ໄຕມາດຈັກເດືອນ? ສາມ. ສາມເດືອນເນາະ. ປະຈຳໄຕມາດວ່າຈັ່ງໃດ? ບໍ່ບອກເນາະ ສອບເອງເລີຍ. ພີມັນລີ. ໂອເຄ ຄຳວ່າຣູທີນນີ້ແປວ່າຫຍັງ? ຄຳວ່າຣູທີນແປວ່າຫຍັງ? ກິດຈະວັດນະ. ກິດຈະວັດປະຈຳວັນເນາະ ສິ່ງທີ່ເຮົາເຮັດຢູ່ແຕ່ລະມື້ຫັ້ນແຫຼະ ເຮົາເຮັດຊ້ຳແລ້ວຊ້ຳອີກຫັ້ນນະເນາະ ເປັນກິດຈະວັດປະຈຳວັນທີ່ເຮົາເຮັດ. ໄດ້ແລ້ວເນາະ ໂຕນີ້ເນາະ ອັນນີ້ປະຈຳ ແປະໄວ້ເດີ ໂຕນີ້ເດີ ວີກລີ. ຄະນະ ອັນນີ້ກິດຈະວັດປະຈຳວັນ ກິດຈະວັດປະຈຳອາທິດກໍໂຕນີ້ເນາະ ກິດຈະວັດປະຈຳເດືອນ ປະຈຳປີກໍໂຕນີ້ ເປັນວີກລີ ມັນລີເນາະ. ໂອເຄ ຈົດແລ້ວບໍ່? ບໍ່ຈົດຕິ ຫຼືວ່າໄດ້ແລ້ວກໍບໍ່ຈົດ? ຫ້ອຍວ່າແນວໃດ ພາສາອັງກິດເປັນຫ້ອຍ? ແຫ້ງ. ແຫ້ງແມ່ນເນາະ ແຫ້ງ. ແຫ້ງ ດຣາຍ. ແຫ້ງຫຍັງ? ແຫ້ງ ເດີຫຍັງ? The clothes. Hang the clothes ເນາະ ພວກເຄື່ອງ ອັນນີ້ເວົ້າເລື່ອງເຄື່ອງລວມເດ້ ຕາກເສື້ອຜ້າອີ່ຫຍັງ ຕາກເບິດທຸກຢ່າງເລີຍເນາະ. ເອົາ ຕົວທີສາມ ອັນນີ້ນະ ແລ້ວເຮົາຈຶ່ງຄ່ອຍໄປສ້າງເປັນປະໂຫຍກເນາະ. ເຮົາໄດ້ຄຳສັບ ອັນນີ້ຄຳສັບໃກ້ຊິສຳເລັດຮູບແລ້ວເດີ ຄຳສັບເຄິ່ງໜຶ່ງແລ້ວ ໄດ້ເຄິ່ງໜຶ່ງແລ້ວຕົວນີ້ນະ ເພາະມີເວີບ ມີນາວປະສົມກັນເດ້. ໂອເຄ do the laundry ເນາະ hang the clothes. ເອົາ ບາດນີ້ຊັກ. ແຊບເນາະ. ຄັນບໍ່ໃສ່ຕົວນີ້ ໃສ່ຕົວນີ້ເດີ ຊັກ ອັນນີ້ແມ່ນຊັກຈັກ ຊັກຫຍັງເນາະ. ເຮົາຊັກດ້ວຍມືກໍໃສ່ wash ຫຍັງ? Clothes ເນາະ. ເອົາ ບາດນີ້ເຮົາຊັກແລ້ວໄປລີດວ່າແນວໃດ? ບາດນີ້ຊັກຕາກ ລີດວ່າ ໄປລີດເຄື່ອງວ່າແນວໃດ? ມີໃຜເວົ້າເປັນບໍ່? ສົມມຸດວ່າເຂົາໂທມາ ຝຣັ່ງໂທມາເນາະ ຝຣັ່ງໂທມາ ຟ້າວ ເອົ້າ ເຮັດອີ່ຫຍັງຢູ່? ວ່າຊັ້ນ ຂ້ອຍກຳລັງລີດເຄື່ອງຢູ່ ວ່າແນວໃດ? ຫົວໜ້າ ສົມມຸດຫົວໜ້າເປັນຝຣັ່ງເນາະ ເອົາ ເຈົ້າຄືບໍ່ມາຈັກເທື່ອເນາະ ຂ້ອຍກຳລັງລີດເຄື່ອງຢູ່ແປັບໜຶ່ງ ເຂົາວ່າແນວໃດ? Wait a moment. ບໍ່ ຊັກ ອັນນີ້ ອັນນັ້ນແມ່ນແລ້ວເນາະ ແຕ່ວ່າລີດເຄື່ອງວ່າແນວໃດ? ຂ້ອຍກຳລັງລີດເຄື່ອງຢູ່ ຫົວໜ້າ ຖ້າແປັບໜຶ່ງເດີ ວ່າຊີ້ ກຳລັງເຮັດລໍຢູ່ເນາະ ເຮັດລໍເສື້ອຜ້າເນາະ. ເຫຼັກ ພາສາອັງກິດວ່າແນວໃດ? ເຫຼັກ ເຫຼັກນີ້ນະ ເຫຼັກຈັ່ງຊີ້ນະ ມັນສະເຕນເລສເລີຍ. ອາຍຫຍັງ? ໄອຣອນ. ໄອຣອນເດີ ໄອຣອນເນາະ ໄອຣອນແມນເນາະ ເຫັນບໍ່? ໄອຣອນ ໄອຣອນຕົວນີ້ເປັນເວີບ ເວີບແປວ່າລີດເດີ ຄັນວ່າເປັນນາມແປວ່າເຫຼັກນີ້ນະ ທ່ອນເຫຼັກທ່ອນຫຍັງເດີ. ໄອຣອນຫຍັງ? ບາດນີ້ລີດເຄື່ອງ ເຄື່ອງວ່າແນວໃດ? Iron the clothes. ເອົາ ລີດເຄື່ອງ ບາດນີ້ເອົາຕໍ່ໄປ ບາດນີ້ແມ່ນແນວໃດ? ແທ້ຈິງກິນສາມ ກິນສາມຄົມບໍ່? ອີ່ມອີກຕັ້ງເຂົ້າໜຶ່ງຖາດເລີຍນະ. ເອົາ ມີຄຳສັບໃດ ແຕ່ລະເຈົ້າ ເຈົ້າເຮັດອີ່ຫຍັງໃດຕື່ນມາຊັ້ນນະ? ອັນນີ້ເນາະ ປະມານນີ້ແຫຼະ ປະຈຳ ສ່ວນຫຼາຍເຮັດຈັ່ງຊີ້ນີ້ ສ່ວນຫຼາຍເປັນວຽກປະຈຳອາທິດເນາະ ລີດເຄື່ອງລີດຂອງປະຈຳວັນໄປ. ບາດນີ້ມີຫຍັງອີກບາດນີ້ນະ? ແຕ່ລະມື້ເຮັດຫຍັງ? ຢາກຮູ້ພາສາອັງກິດ ແຕ່ລະມື້ຕື່ນມາແລ້ວເຮົາເຮັດອີ່ຫຍັງ ເຮົາຄິດພາສາອັງກິດໄປນຳເນາະ. ສົມມຸດເຮົາແຕ່ງກິນ ກໍພາສາອັງກິດວ່າແນວໃດເນາະ? ພະຍາຍາມເອົາຄຳສັບມັນໄປແທນຄຳທີ່ເຮົາຊິເວົ້າເປັນພາສາລາວນະ. ສົມມຸດວ່າກິນເຂົ້າ ກິນເຂົ້າກັບໃຜເນາະ? ກັບພໍ່ແມ່ ແລ້ວເຮົາເອົາພາສາລາວນີ້ໄປແທນ ເວົ້າພາສາອັງກິດຄິດໃນຫົວເນາະ. ເຮັດພາສາລາວຢູ່ ແຕ່ວ່າຄິດເປັນພາສາອັງກິດ ແລ້ວກໍເວົ້າອອກມາເປັນພາສາ ແມ່ນ ພາສາອັງກິດບາດນີ້ນະ. ລາວຮຽນມາຫຼາຍປີແລ້ວ ລາວວ່າໃນອັງກິດ. ໂອເຄ ບາດນີ້ຕື່ນມາແລ້ວເຮັດຫຍັງ? ຕື່ນມາ ຕື່ນມາແລ້ວມ້ຽນບ່ອນໃດນະ? ມ້ຽນບ່ອນ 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 ບໍ່ໃຊ່ຄລີນເດ້ເນາະ ຄລີນອະນາໄມເນາະ ທຳຄວາມສະອາດ. ມ້ຽນວ່າແນວໃດບາດນີ້ນະ? ມີຄົນໃໝ່ມາສອນ. ມ້ຽນຫຼາຍແຕ່ບໍ່ໃສ່ໃຈ. ແມ່ນ. ອັນນີ້ເດີ ສົມມຸດວ່າເນາະ ມ້ຽນບ່ອນ ມ້ຽນຕຽງເຮົານີ້ນະ ກໍໃຊ້ໄມ້ເນາະ make a bed ກໍໄດ້ make a bed ແປວ່າມ້ຽນ ມ້ຽນທົ່ວໆໄປເນາະ. ມ້ຽນຂອງໃຜລະໃສ່ເປັນເຈົ້າຂອງນີ້ເດີ ມ້ຽນຕຽງ ມ້ຽນບ່ອນເອງ ມ້ຽນບ່ອນຂອງເຮົາເອງກໍໃສ່ make my bed ເນາະ ແລ້ວ make a bed ນະ. ເອົາ ບາດນີ້ຕໍ່ໄປເຮັດຫຍັງບາດນີ້ນະ? ຫຼາຍຄົນຢູ່. ໄປນອນວ່າແນວໃດ? ພາສາອັງກິດໄປນອນ ໄປນອນວ່າຈັ່ງໃດ? Go to bed. ມີໄປເດ້ເນາະ ອັນນັ້ນນອນຊື່ໆເລີຍ ໃສ່ go to bed ເນາະ go to ຫຍັງ? ກໍບໍ່ໃສ່ bed ແລ້ວໃສ່ Sleep. Sleep ເນາະ. ອັນນີ້ເຮົາຈະໄປສ້າງເປັນປະໂຫຍກເນາະ. ໄດ້ຄຳສັບແລ້ວ ງ່າຍເປັນງ່າຍນະ ຈັບປະທານມາໃສ່ໂລດ. ເອົາ ບາດນີ້ ຮູ້ເມື່ອໃນພາສາອັງກິດວ່າແນວໃດ? Wake up. Wake ຫຍັງ? Wake up ເນາະ. ແຕ່ວ່າເວລາເວົ້າຕົວຈິງ ເຮົາເອົາຕົວນີ້ມາຄວບໃສ່ກັນ wake up ກໍໄດ້ເນາະ wake up. ອັນນີ້ແມ່ນອະທິບາຍຫຼາຍເທື່ອແລ້ວເນາະ. ອັນນີ້ແມ່ນຕື່ນຮູ້ເມື່ອຊື່ໆເດີ. ຮູ້ເມື່ອແລ້ວລຸກອອກຈາກບ່ອນກໍແມ່ນ get ຫຍັງ? Get up ເດີ. Get up ແມ່ນເທົ່າກັບຄວາມໝາຍ get out of the bed ເນາະ. ອັນນີ້ຮູ້ເມື່ອ ຕື່ນມາແລ້ວຮູ້ເມື່ອ ບໍ່ທັນໄດ້ລຸກເທື່ອເນາະ ຍັງຫຼິ້ນໂທລະສັບຢູ່. ເອົາໄປເຂົ້າຫ້ອງນ້ຳແລ້ວໃສ່ get up ເນາະ. ເອົາຕົວທີເຈັດ ຕົວທີເຈັດ ບາດນີ້ນະ ໄປຊອກ. ອັນນີ້ແມ່ນຄຳສັບເດີ ທີໜ້າມາລະທວນເດີ ແຕ່ຊິພາທວນ. ໄປຖູແຂ້ວ ພາສາອັງກິດວ່າແນວໃດ? ຖູແຂ້ວ ບາດນີ້ນະ. Brush teeth. ຖູແຂ້ວກັບຖູພື້ນມັນຕ່າງກັນເດີ. ຖູແຂ້ວພາສາອັງກິດວ່າແນວໃດ? Brush teeth. ຮະ? Brush teeth. ຄຳວ່າ brush ຕົວນີ້ ຄັນວ່າເປັນ noun ເນາະ ອັນນີ້ເປັນ verb ແລ້ວ. ຄັນເປັນ noun ແມ່ນ ເປັນ noun ນີ້ແປວ່າໄມ້ແປງຟັນຫັ້ນເນາະ. ຄັນວ່າຖູແຂ້ວວ່າແນວໃດ? Brush ຫຍັງ? Brush. ອັນນີ້ແມ່ນສົມມຸດວ່າຖູແຂ້ວຂອງເຮົາເນາະ ຫຼືຂອງເຈົ້າຂອງຂ້ອຍເນາະ ອັນນີ້ເດີ ໃສ່ກໍໄດ້ ບໍ່ໃສ່ກໍໄດ້ ແລ້ວແຕ່ເດີ. ຄັນວ່າຖູແຂ້ວແມ່ນ brush my teeth ເນາະ teeth ຫຍັງ? ພາກັນອອກສຽງຕົວນີ້ເບິ່ງດູ ອອກແນວໃດ? Teeth. Teeth. ຖືກເນາະ ຄືຊິເຂົ້າໃຈຢູ່. Teeth ເນາະ teeth ເນາະ. Brush ເນາະ ນີ້ brush ເດີ ນີ້ເດີ brush my teeth ເນາະ teeth ເນາະ ມັນ teeth ໄດ໋ເນາະ ເປັນ teeth. ອັນນີ້ເປັນຈຳນວນຫຼາຍແລ້ວເດີ. ຄັນວ່າແຂ້ວເຫຼັ້ມດຽວເນາະ ເຫຼັ້ມດຽວ ແຂ້ວຫຼົ່ນ ແຂ້ວຫຍັງຊີ້ນະ ໃຊ້ tooth ເນາະ. ອັນນີ້ແມ່ນແຂ້ວຫຼາຍເຫຼັ້ມ ເພາະວ່າເວລາເຮົາຖູມັນຖືກຫຼາຍເຫຼັ້ມເນາະ ເຮົາຈຶ່ງໃສ່ຕົວຫຼາຍໄວ້ເນາະ. ບໍ່ມີຜູ້ໃດຖູອັນດຽວເນາະ ແຂ້ວເກັ່ງຢູ່ເນາະ. ເອົາ ຕົວທີແປດ ບາດນີ້ນະ ຕົວທີແປດວ່າແນວໃດ? ຖູແຂ້ວແລ້ວຕ້ອງເຮັດຫຍັງ? ຂັບລົດໄປວຽກວ່າແນວໃດ? ຂັບລົດໃຫຍ່ໄປວຽກ ເອົາ ຂັບລົດໃຫຍ່ໄປວຽກກ່ອນ. Drive to work. ຂັບລົດໃຫຍ່ປະມານສີ່ລໍ້ຂຶ້ນເມືອເນາະ. ອັນນີ້ແມ່ນຂັບລົດໃຫຍ່ເນາະ ປະມານລົດເກັງນີ້. ອັນນີ້ແມ່ນ drive ຄຳວ່າຂີ່ລົດຈັກເນາະ ລົດຖີບ ຂີ່ມ້າ ຂີ່ງົວ ຂີ່ຄວາຍໄປເນາະ ໃສ່ຕົວນີ້ເນາະ. Ride ເນາະ ride to ວຽກວ່າແນວໃດ? ໄປເຮັດວຽກ to work. ອັນນີ້ໃສ່ work ເດີ ບໍ່ໃສ່ walk ເນາະ. Walk ແມ່ນຍ່າງເນາະ ຕ້ອງວ່າ work. ອອກສຽງມັນຖືກບາດນີ້ນະ. ເອົາ ບາດນີ້ເປັນຫຍັງບາດນີ້ນະ? ມາຮອດບ້ານ ພາສາອັງກິດວ່າແນວໃດ? ຮອດບ້ານໄປວຽກແລ້ວ ບາດນີ້ມາຮອດບ້ານແລ້ວນະ. Arrive home. ໃຊ້ arrive ກໍໄດ້ເດີ arrive. Arrive ຄັນບໍ່ໃຊ້ arrive ໃຊ້ຫຍັງ? Leave. ໃຊ້ get ກໍໄດ້ເດີ ໃສ່ get home ເນາະ. ບໍ່ແມ່ນໄດ້ບ້ານນະ ຄວາມໝາຍມາຮອດບ້ານເນາະ. ຄຳວ່າ get ນີ້ ບາງເທື່ອກໍແປວ່າໄດ້ ບາງເທື່ອກໍແປວ່າເອົາ ບາງເທື່ອກໍແປວ່າຊື້ ແຕ່ຢູ່ໃນທີ່ນີ້ແມ່ນຮອດເດີ. ສະນັ້ນຕົວໜຶ່ງແປໄດ້ຫຼາຍໂຕເນາະ ບໍ່ຕາຍໂຕພາສາອັງກິດ. ບາດນີ້ຕົວຕໍ່ໄປ ອາບນ້ຳວ່າແນວໃດ? ອາບນ້ຳ Take a shower. Take a shower. Take a bath. ຖືກຕ້ອງເນາະ ໃສ່ take ເນາະ take a shower ເນາະ. ເພິ່ນວ່າ take a shower ແມ່ນອາບນ້ຳຢູ່ຝັກບົວເນາະ. ແຕ່ວ່າໂຕນີ້ມັນ take a bath ແຕ່ເຮົາຢາກເວົ້າຕົວໃດກໍໄດ້ດອກ ເຂົາບໍ່ຮູ້ດອກເນາະວ່າເຮົາອາບແນວໃດນະ. ແຕ່ວ່າຄັນວ່າຢາກໃຫ້ມັນແຍກ ໃຫ້ມັນຊັດເຈນ ເຮົາໃສ່ຕົວນີ້ກໍໄດ້ ໃສ່ຕົວໃດກໍໄດ້ take a bath ເນາະ ຫຼືວ່າໃສ່ take a shower ກໍໄດ້ເດີ. ອັນນັ້ນບໍ່ມີບັນຫາເນາະ. ບາດນີ້ສົມມຸດວ່າຜູ້ຍິງເນາະ ຜູ້ຊາຍ ເວລາອັນນັ້ນເດ້ ເວລາເຮົາຫຍັງ ເວລາເຮົາອາບນ້ຳ ອາບນ້ຳ ຜົມປຽກແລ້ວເຮັດຫຍັງ? ເປົ່າຜົມເນາະ ເປົ່າຜົມ ພາສາອັງກິດວ່າແນວໃດ? ເປົ່າຜົມ Dye. Dye. Dry hair. Dry hair. ແມ່ນເນາະ. ເອົາ ສົມມຸດວ່າມາອັນນັ້ນເດ້ ມາ ຄຳວ່າຫວີຜົມເນາະ ຫວີຜົມພາສາອັງກິດວ່າແນວໃດ? Comb. Comb ກໍໄດ້ເນາະ. ຕົວຫວີຜົມນີ້ໃສ່ຕົວນີ້ກໍໄດ້ເດີ ໃສ່ brush ຄືກັນເນາະ ຂອງຜູ້ຍິງນະ. Brush my ຫຍັງ? My hair. ອັນນີ້ແມ່ນແລ້ວແຕ່ເດີ ຂອງເຈົ້າຂອງຂ້ອຍເນາະ ຕົວປ່ຽນມັນຊື່ my hair. ເອົາ ຕົວຕໍ່ໄປ 12 ວ່າແນວໃດ? 12 ບາດນີ້ນະ. ເຮົາຫຼິ້ນອິນເຕີເນັດ ພາສາອັງກິດເວົ້າລວມວ່າແນວໃດ? ເວົ້າລວມແບບເຮົາເຂົ້າໄປອອນລາຍນະເນາະ ຫຼິ້ນນີ້ຫຼິ້ນນັ້ນ ຫຼິ້ນທັງເບິດທັງມວນ ເຮົາຫຼິ້ນຢູ່ອິນເຕີເນັດປະມານນີ້ແຫຼະ. ຢູ່ຄອມຫັ້ນນະ ສ່ວນຫຼາຍຢູ່ຄອມເນາະ ຂະໜາດຢູ່ໂທລະສັບເຮົາໃຊ້ເພລກໍໄດ້ ເພລໂມບາຍ. ສ່ວນເຮົາເຂົ້າຫຼິ້ນຄອມແລ້ວເປີດແລ້ວເຊື່ອມເນັດເນາະ ແລ້ວເຮົາຊິວ່າແນວໃດ? ກຳລັງຫຼິ້ນເນັດຢູ່ນະ ພາສາອັງກິດວ່າແນວໃດ? ໃຊ້ເພລອິນເຕີເນັດບໍ່? ໃຊ້ແນວນັ້ນນີ້ເນາະ ອອນລາຍ ຍາມໃດກໍຫຼິ້ນເນາະ ລະວັງເດ້ເນາະ. ລະວັງເນາະ ພວກເຈົ້າເຕະເນາະ ເຕະບານໃຊ້ເພລເນາະ ຂະໜາດໃຊ້ຄິກເຕະບານດຽວກໍແລ້ວເລີຍເນາະ. ສະນັ້ນລະວັງເນາະ ເພລນີ້ແປວ່າຫຼິ້ນ ບາງບ້ານກໍໃຊ້ເພລຟຸດບອນ ແບບຫຼິ້ນບານ ຂະໜາດຄິກມັນເຕະບານດຽວກໍແລ້ວເນາະ. Surf the ຫຍັງ? The net ເນາະ ເຮົາ surf the internet ກໍໄດ້ເດີ ຕົວນີ້ເດີ ໃຊ້ internet ໃຊ້ the net ກໍໄດ້ the net or internet. Surf ເດີ surf. ຫຼິ້ນກັບໝູ່ໄດ້ຊັ້ນນະ ຫຼິ້ນເຮຮາມ່ວນຊື່ນກັບໝູ່ ໃຊ້ວ່າແນວໃດ? ກໍໃຊ້ເພລຫັ້ນແຫຼະເນາະ ຕົວນີ້ເດີ ເພລຫຍັງ? ຫຼິ້ນກັບໝູ່ວ່າແນວໃດ? ອັນນີ້ຫຼິ້ນກັບໝູ່ຫຼາຍຄົນເດີ ໄປຫຼິ້ນໄປເຮຮາໄປມ່ວນເນາະ. ອັນນີ້ແມ່ນຫຼິ້ນກັບໝູ່ ຄັນໝູ່ຜູ້ດຽວກໍໃຊ້ຫຍັງ? Play with the friends ເນາະ. ຄັນໝູ່ຜູ້ດຽວກໍ play with a friend ເນາະ. ແຕ່ວ່າຄັນໄປຫຼິ້ນກັບໝູ່ຄືຊິຫຼາຍຄົນເນາະ ປະມານສອງສາມຄົນຂຶ້ນເມືອ ມັນຈຶ່ງມ່ວນເນາະ. Play with the friends ແປວ່າໄປຫຼິ້ນໄປມ່ວນກັບໝູ່ເນາະ. ໄປຮຽນວ່າແນວໃດບັດນີ້ນະ? ທາງໜ້າຖ່າຍລົງກຸ່ມເຮົານີ້ເນາະ ເພາະວ່າ ໄປຮຽນ go ຫຍັງ? ຂາດຫຼາຍບົດ. ໄປຮຽນເນາະ ພາສາອັງກິດສ່ວນຫຼາຍມັກໃຊ້ສຳນວນຕົວນີ້ go to school ຫຼືວ່າໃຊ້ go to study ກໍໄດ້ເນາະ ຫຼືວ່າ go to ຫຍັງນະ ອັນນີ້ມັນໄປຮຽນ ໄປຮຽນມະຫາໄລ ເຮົາເວົ້າໄດ້ go to school ເນາະ ຫຼືວ່າ go to study ເດ້ go to study ໄປຮຽນເນາະ ກໍໄປຮຽນ. ເມື່ອກີ້ເຮົາໄດ້ແລ້ວເດ້ ໄປຊື້ເຄື່ອງວ່າແນວໃດ? ໄປຊື້ເຄື່ອງເຮົາໄດ້ແລ້ວເນາະ ໄປຊື້ເຄື່ອງ Go shopping. Go Go shopping. Shopping. ຄຳວ່າ go ນີ້ ມື້ໜ້າອາຈານບໍ່ທັນໄດ້ເອົາມາໃຫ້ ແຕ່ມີຫຼາຍ go ເດີ. ຄຳວ່າຕົວ go ລ້າໆເນາະ ບອກໃຫ້ verb ເນາະ verb ຕົວນີ້ຕ້ອງເປັນ verb ing ຫຼື verb ຊ່ອງໜຶ່ງ ing ເດີ. ມັນຊິບອກກິດຈະກຳເປັນ activity ທີ່ເຮົາເຮັດນີ້ເດີ go ເນາະ. ສົມມຸດວ່າເຮົາໄປຫາປາໄປຊິເບັດວ່າແນວໃດ? Go Go fishing. Go fishing ເດີ. ຄັນວ່າ go ແລ້ວບວກໃຫ້ verb ຊ່ອງໜຶ່ງ ing ຄືຈັ່ງຊີ້ເດີ shopping ຊິມັນບອກການເຄື່ອນໄຫວກິດຈະກຳຂອງເຮົາເນາະ. ສົມມຸດເຮົາໄປຫາປາກໍ go fishing ເນາະ go ຫຍັງຫຼາຍ go go shopping go swimming ໄປລອຍນ້ຳ go skiing ໄປຫຼິ້ນສະກີເນາະ go skating ເນາະ ໄປຫຼິ້ນສະເກັດ. ສະນັ້ນ go ແລ້ວບວກໃຫ້ ອາຈານມີຫຼາຍ go ຢູ່ເນາະ ມີ go go ing ແລ້ວມີ go for go ອີກ ມີຫຼາຍຕົວຢູ່. ບັດນີ້ອອກກຳລັງກາຍວ່າແນວໃດ? ອອກກຳລັງກາຍວ່າ Exercise. Exercise. ອັນອອກກຳລັງກາຍລວມເດີ ອອກກຳລັງກາຍແນວໃດກໍໄດ້ເນາະ ໄປແລ່ນໄປຫຍັງກໍໄດ້ ອອກກຳລັງກາຍເນາະ ພາສາລາວຄືກັນເນາະ ໄປແລ່ນໄປຫຍັງ ໄປເຕະບານໄປຫຍັງ ເປັນອອກກຳລັງກາຍເບິດເລີຍເນາະ. ໂດຍລວມເປັນ exercise ເດີ exercise. ບາດນີ້ ອັນລືມກ່ອນເນາະ 10 ນາ 10 ເທົ່າໃດລະ? ເບິ່ງຢູ່ໃນນີ້ອາຈານເອົາໄວ້ນ້ອຍໆເນາະ ອອກມາມັນຄືວ່າຫຼາຍໂຕເນາະ exercise. ບາດນີ້ຜູ້ຍິງເດ້ ຜູ້ຍິງແຕ່ງໂຕວ່າແນວໃດບາດນີ້ນະ? ທາແປ້ງທາຫຍັງນີ້ນະ ແຕ່ງໜ້າແຕ່ງໂຕແຕ່ງຜົມນີ້ນະ ວ່າແນວໃດ? Beauty salon. ໃສ່ make up ກໍໄດ້ ໃສ່ put on ເນາະ put ຜູ້ຍິງກຳລັງແຕ່ງໂຕແຕ່ງຫຍັງ put on make up make up ກໍໄດ້ເດີ ແຕ່ວ່າຕົວນີ້ເນາະ ຕົວເຕັມ make put on make up ແຕ່ງເນື້ອແຕ່ງໂຕ ທາເລັບທາຫຍັງເນາະ ທາໜ້າທາປາກນັ້ນເນາະ ແຕ້ມຄິ້ວແຕ້ມຫຍັງເນາະ ແຕ້ມຄິ້ວແຕ້ມຕາ ແຕ້ມຕາ ລວມເບິດເດີຕົວນັ້ນເດີ ເຮັດໃຫ້ງາມຄວາມໝາຍວ່າເນາະ. ບາດນີ້ເຮົາມາລ້າງລົດເດີ ບາດນີ້ນະ ລ້າງລົດບໍ່ໃສ່ do the car ເນາະ ໃສ່ຫຍັງ? Wash the car. ໃສ່ wash ເນາະ wash the car. ໂອເຄ ຄັນບໍ່ໃສ່ the ແລ້ວໃສ່ຫຍັງ? ຄັນວ່າລ້າງລົດຂອງຂ້ອຍວ່າແນວໃດ? Wash my car. ໂອເຄ ລ້າງລົດ ອັນລົດໃຫຍ່ເດີ car ນີ້ລົດສີ່ລໍ້ຫັ້ນແຫຼະເນາະ. ລ້າງລົດຈັກວ່າແນວໃດ? Wash my bike. ລ້າງລົດຈັກວ່າແນວໃດ? ລົດຈັກພາສາອັງກິດວ່າຈັ່ງໃດ? Motorbike. Motorbike or motorcycle ເນາະ ຫຼືວ່າ bike ລ້າໆກໍໄດ້ເດີ bike ລ້າໆກໍໄດ້. ໂອເຄ ຄັນວ່າມີແຕ່ຕົວປ່ຽນເດີ ລ້າງຫຍັງກໍໃສ່ ລ້າງຈອກເດ້ ລ້າງຈອກ ລ້າງຫຍັງ ລ້າງນີ້ລ້າງນັ້ນ ໃສ່ຕົວນີ້ເດີ ຕົວທາງຫຼັງມັນ. ໂອເຄ ບາດນີ້ນຸ່ງເຄື່ອງເດ້ ນຸ່ງເຄື່ອງແຕ່ງໂຕເນາະ ເວົ້າໂດຍລວມວ່າແຕ່ງໂຕໃສ່ເສື້ອຜ້າ ວ່າແນວໃດ? Get ຫຍັງ? Get ຫຍັງ? Get dressed. Get dressed ໂຕນີ້ມັນແຕ່ງ ນຸ່ງເຄື່ອງແຕ່ງໂຕຫັ້ນແຫຼະເນາະ ແຕ່ງໂຕໃສ່ເສື້ອຜ້າອີ່ຫຍັງລວມຊຸດເດີ ເຮົາອາບນ້ຳອາບຫຍັງມາ ມາແຕ່ງໂຕ. Get dressed ນຸ່ງເຄື່ອງເນາະ ນຸ່ງເຄື່ອງແລ້ວໃສ່ເສື້ອຜ້າກໍໄດ້. Get dressed. ອ້າວ ໂຕຕໍ່ໄປແມ່ນຫຍັງ? ອອກໄປນອກກັບໝູ່ເດ້ ວ່າແນວໃດ? ອອກໄປນອກວ່າແນວໃດ? ໂຕນີ້ຄຳສັບພື້ນຖານເດ້ ມັນໄດ້ເບິດເດີ ໂຕນີ້ເດີ. Go ອອກໄປນອກກໍໃສ່ go ຫຍັງ? Go outside. ໃສ່ go out ລ້າໆກໍໄດ້ ບໍ່ໃສ່ outside ກໍໄດ້. ສ່ວນຫຼາຍເຂົານິຍົມເອົາໂຕ go out, go out with. ສ່ວນໝູ່ຫຼາຍຄົນເດີ ຄັນໝູ່ຫຼາຍຄົນໃສ່ friends ຄືເກົ່າ ໝູ່ຄົນດຽວກໍໃສ່ friend. Go out with a friend. ສ່ວນຫຼາຍບໍ່ໃສ່ a ເນາະ ສ່ວນຫຼາຍ my ຫຼາຍກວ່າເນາະ ອອກໄປນອກກັບໝູ່ຂອງຂ້ອຍເນາະ. Go out with my friend ເນາະ go out with my friend. ສົມມຸດເຮົາຖາມວ່າ What do you usually do in the evening? ປົກກະຕິແລ້ວຕອນແລງມັກເຮັດຫຍັງ? I go out with my friend ແມ່ນບໍ່? ອອກໄປນອກ ຫຼືວ່າ hang out ກໍໄດ້. Go out ບາງເທື່ອອອກໄປວຽກກໍມີ ແຕ່ວ່າ hang out ແລ້ວອອກໄປມ່ວນຊື່ນເນາະ ສ່ວນຫຼາຍແລ້ວ hang out, hanging out. ນີ້ ຊິເບິດເອົາບັດນີ້ນະ ຊິເບິດກະດານ ຊິເບິດກ່ອນ. ເອົາ 21 ມາເດີ 21 ບັດນີ້ນະ. ອອກໄປນອກ ບາງເທື່ອໄປເຊລຟີເດ້ ໄປຖ່າຍເຊລຟີນີ້ ມັນຈັບແລ້ວມາຖ່າຍທາງໜ້ານີ້ເນາະ ບໍ່ແປກໄດ໋ເນາະ ຕົວນັ້ນ. ໄປຖ່າຍຮູບພາສາອັງກິດວ່າຈັ່ງໃດ? Take a photo. Take a photo. ໂອເຄ take ແມ່ນວ່າ take, take ຫຍັງ? A photo. ໂອເຄ ອັນນີ້ຖ່າຍຮູບ ຮູບໃບດຽວເດີ ຖ່າຍເທື່ອດຽວແລ້ວກໍແລ້ວ. ຄັນວ່າຖ່າຍຫຼາຍຮູບກໍຕື່ມຕົວ S ເດີ ຕົວນີ້ເດີ. ສົມມຸດວ່າເຮົາຖ່າຍຫຼາຍຮູບກໍຕື່ມຕົວ S ແລ້ວກໍຕັດຕົວນີ້ອອກເລີຍ. Take a photo ໝາຍຄວາມວ່າຖ່າຍຮູບ ຮູບດຽວ. ສົມມຸດວ່າຖ່າຍຫຼາຍຮູບແມ່ນ take photos ເດີ ຫຼາຍຮູບ ແລ້ວແຕ່ເຮົາກຳນົດວ່າຊິໃຫ້ມັນເປັນຫຼາຍຫຼືເປັນນ້ອຍເນາະ ຕົວນີ້. ບາດນີ້ເຄື່ອງດົນຕີຕ່າງໆທີ່ເຮົາຫຼິ້ນ ເຮົາໃຊ້ຫຍັງເຄື່ອງດົນຕີ? ດີດກີຕາເນາະ ດີດກີຕາ ສະແດງວ່າພາສາອັງກິດບໍ່ໃສ່ດີດເດ້ເນາະ play ເດີ. ເທົ່າໃດ? 21 ແລ້ວເນາະ 22 ບາດນີ້ເດີ 22 ໃສ່ ທີ່ລຽກເຄື່ອງດົນຕີແລ້ວໃສ່ play ເດີ play the guitar, play the violin, play the piano, play saxophone ເນາະ ເປົ່າອີ່ຫຍັງ ເປົ່າຫຼາຍແນວເປົ່າເນາະ ຕົວນັ້ນ play ຫຍັງ the guitar ເດີ ຕົວນີ້ເດີ play the guitar. ຄັນວ່າໃສ່ເຄື່ອງດົນຕີແລ້ວຕົວນີ້ເດີ ໃສ່ເຄື່ອງດົນຕີແລ້ວ play ແລ້ວໃສ່ the ທຸກຄັ້ງເດີ ຕົວນີ້ເດີ ໃສ່ play the guitar ເນາະ play the violin ເນາະ play the ຫຍັງ piano. ໂອເຄ number 23 ຫົດເດ້ ຫົດສວນ ຫົດຫຍັງ ຫົດຜັກ ຫົດດອກໄມ້ ວ່າແນວໃດບາດນີ້ນະ? ພົວ. ຫົດນ້ຳນີ້ນະ ຫົດນ້ຳພາສາອັງກິດວ່າແນວໃດ? Pour water. ໄດ້ບໍ່? ຂອງງ່າຍໆເດ້ຕົວນີ້ນະ ຢູ່ອ້ອມຕົວເຮົາເນາະ. ສະນັ້ນເວລາຮຽນພາສາອັງກິດໃຫ້ໄດ້ພື້ນຖານແທ້ໆ ແລ້ວສິ່ງທີ່ຢູ່ອ້ອມຕົວເຮົາໃຫ້ມັນໄດ້ເບິດເດີ. ເຄື່ອງຂອງຄືກັນເນາະ ພັດລົມ ດອກໄຟ ໄຟຟ້າ ກະດານໄຟ ຫຍັງ ໂຕະຕັ່ງ ໄດ້ມາແຕ່ພີ້ລະ. ພວກນີ້ເຮົາໄດ້ໃຊ້ຕະຫຼອດນະເນາະ. ໂອເຄ ສົມມຸດວ່າຢູ່ຕ່າງປະເທດບອກໄປຊື້ກະດານໄຟ ຊິຟັງເຂົ້າໃຈບໍ່? ກະດານໄຟວ່າແນວໃດ? ກະດານໄຟນະ ກະດານໄຟຟ້ານີ້ນະ Board electric. ຕົວປິດເປີດ ຕົວປັກສຽບເນາະ ບາດນີ້ນະ ປັກສຽບ ຫູສຽບ ເອັກເກີ ບໍ່ໄດ້ເດ້ເນາະ. ສົມມຸດວ່າເຮົາມີລູກມາ ລູກກໍຊີ້ຊັ້ນນະ ພໍ່ວ່າແນວໃດເນາະ ຕົວນັ້ນເສັດຄາເນາະ ພໍ່ບໍ່ຮູ້ ຮູ້ແຕ່ສັບການເມືອງ ຄານະ ລູກບໍ່ຮູ້ນຳເນາະ. ເອົາ ຫົດນ້ຳກໍໃສ່ Water. ໃສ່ water. Water ນີ້ verb ແປວ່າຫົດເດີ ເທນ້ຳນະ water ເນາະ. ແລ້ວ sprinkle ກໍໄດ້ sprinkle ແລ້ວກໍບໍ່ຫົດ ສີດເນາະ ຕົວນັ້ນສີດ ແຕ່ວ່າຫົດນ້ຳຫົດຫຍັງ water. ຜົນລະປູກຂອງເຮົາໃສ່ the plant ອັນນີ້ໝາຍເຖິງດອກໄມ້ ຕົ້ນໄມ້ທີ່ເຮົາປູກນະເນາະ the plant. ຄັນຫົດຜັກວ່າແນວໃດ? ຜັກພາສາອັງກິດວ່າແນວໃດ? Water. ຫົດສວນກໍ water the garden ກໍໄດ້ ແລ້ວ water the vegetable ຫົດຫຍັງ? ຫົດຜັກ ຫົດຫຍັງ? ຫຼືວ່າໃສ່ຫົດນ້ຳຢູ່ສົງການນີ້ໃສ່ water ກໍໄດ້ watering ເນາະ water ຕົວນີ້ແຫຼະເນາະ water ອັນນີ້ເປັນ verb ເດີ ບໍ່ໄດ້ແປວ່າ noun ເດີ. ສະນັ້ນທຸກຕົວທີ່ວ່າຂຶ້ນຕົ້ນຕົວທຳອິດແມ່ນເປັນ verb ເບິດເດີ ພວກເຈົ້າເດີ ເປັນ verb ເບິດ. ມັນບອກການກະທຳ ອາການຫຍັງຕ່າງໆ ໃນນີ້ເດີ ເປັນ verb ເບິດຕົວນີ້ນະ ທາງໜ້ານີ້. ໂອເຄ ເອົາ ຕໍ່ໄປມີຫຍັງບັດນີ້ນະ? ໄປຍ່າງຫຼິ້ນເດ້ບັດນີ້ນະ ໄປຍ່າງຫຼິ້ນຢູ່ແຄມຂອງເນາະ. ຊວນໄປຍ່າງ ຊວນຕ່າງປະເທດໄປຍ່າງ ພາສາອັງກິດວ່າແນວໃດ? ຢາກໄປຍ່າງຫຼິ້ນນຳຂ້ອຍບໍ່ ວ່າແນວໃດ? ພາໝາໄປຍ່າງເນາະ ຢາກໄປຍ່າງວ່າແນວໃດ? ໄປຍ່າງບໍ່ເອົາວຽກເອົາງານເນາະ ໄປຍ່າງຫຼິ້ນ. ເວົ້າເບິ່ງດູ ໃຜເວົ້າໄດ້ ໄປຍ່າງຫຼິ້ນ. ມື້ວານນີ້ບໍ່ເຫັນເຈົ້າຢູ່ເຮືອນເນາະ ເຈົ້າໄປໃສ? ຄືໄປຍ່າງຫຼິ້ນຢູ່ແຄມຂອງ ວ່າແນວໃດ? I go for a walk. ໃສ່ go ຫຍັງ? Go to walk. ໃສ່ go for ເລີຍນະ for ກໍ walk ເດີ ອັນນີ້ໃສ່ walk ສະຫຼະອາເດີ ສະຫຼະອໍເນາະ ຕົວນີ້ເນາະ ອັນນັ້ນເປັນ work ເດີ ອັນນີ້ເປັນ walk. Go for a walk. ແຕ່ເວລາເຮົາເວົ້າຕົວຈິງ ເຮົາເອົາຕົວ A ນີ້ນະ ມາຄວບໃສ່ຕົວ R ນີ້ go for a walk go for a walk ເນາະ ໃສ່ go for a walk, walk ມັນຊິອ່ານຍາກໆໜ້ອຍໜຶ່ງເນາະ ແລ້ວຄົນເຂົາເຈົ້າເອງອ່ານຄວບແລ້ວ go for a walk ໄປຍ່າງ ໄປຍ່າງຫຼິ້ນເນາະ ເອົາໝາໄປຍ່າງ I take my dog to go for a walk ເອົາໝາໄປຍ່າງຫຼິ້ນເນາະ ໄປຍ່າງ ບາດນີ້ຕົວຕໍ່ໄປແມ່ນຫຍັງບາດນີ້ນະ? ເຮັດວຽກໄດ້ວ່າແນວໃດ? Work. ຮະ? Work. ເຮັດວຽກໃສ່ work ຫຼາຍໆເນາະ ໂອ້ ໄດ້ 25 ໂຕແລ້ວເນາະ ພໍກ່ອນເນາະ 25 ໂຕ ມື້ໜ້າຈະເອົາມາ ບາດນີ້ຈັ່ງຊີ້ເດີ ເຮົາໄດ້ເປັນໂຕມາແລ້ວເນາະ ຢ່າງໜ້ອຍພາສາອັງກິດຫັ້ນນະ ປະໂຫຍກທີ່ເຮົາຈະເວົ້ານີ້ຈະມີສາມປະໂຫຍກຫຼັກໆເນາະ ມີປະໂຫຍກຫຍັງ? ໃຫ້ໄດ້ສາມປະໂຫຍກເດີ ໃຫ້ໄດ້ສາມປະໂຫຍກຫຼັກໆ ອັນທີໜຶ່ງປະໂຫຍກບອກເລົ່າເນາະ ອັນທີສອງແມ່ນປະໂຫຍກປະຕິເສດເດ້ເນາະ ອັນທີສາມແມ່ນເປັນປະໂຫຍກຄຳຖາມ ແລ້ວສົມມຸດວ່າພວກເຈົ້າຂຽນທັງ 25 ນີ້ເນາະ 25 ຄູນ 3 ອອກເທົ່າໃດ? ສົມມຸດ 25 ຄູນ 3 ນີ້ມັນຊິໄດ້ຢູ່ປະມານຈັກປະໂຫຍກ? 75. 75 ປະໂຫຍກ ເຫັນບໍ່? ສະນັ້ນໄດ້ 25 ໂຕນີ້ ເຮົາຊິໄດ້ຢູ່ປະມານ 75 ປະໂຫຍກ ແມ່ນບໍ່? ແລ້ວໃນ 75 ແລ້ວ 75 ຄູນໃຫ້ ສົມມຸດວ່າເຮົາມີ 12 tense ເນາະ ຄູນໃຫ້ 12 ຊິໄດ້ຈັກປະໂຫຍກບາດນີ້ນະ? ແນ່ ສົມມຸດວ່າພາສາອັງກິດມັນໄດ້ນ້ອຍຢູ່ ແຕ່ເວລາໄປໃຊ້ຕົວຈິງມັນຂະຫຍາຍອອກຫຼາຍເດ້ເນາະ ສົມມຸດວ່າ ອັນນີ້ແມ່ນເຮົາເວົ້າເປັນ daily routine ສ່ວນຫຼາຍກໍເວົ້າເປັນປັດຈຸບັນເນາະ ກໍເວົ້າເປັນ tense present simple ນີ້ present simple tense ສະນັ້ນໃນ present simple ນີ້ກໍຈະມີຢູ່ 25 ປະໂຫຍກເນາະ ໂອເຄ ສົມມຸດວ່າເຮົາເວົ້າບາດນີ້ present continuous ສົມມຸດວ່າເຮົາກຳລັງເຮັດຫຍັງ ເຮົາກຳລັງຊັກເຄື່ອງເນາະ ຊັກເຄື່ອງກໍຊິເປັນ tense ໜຶ່ງອີກຕ່າງຫາກເນາະ ອັນນັ້ນກໍໄດ້ 25 ອີກ ໂອເຄ ບາດນີ້ເຮົາເຮັດມື້ວານນີ້ ເຮົາເຮັດມື້ວານນີ້ເປັນ past simple ເນາະ ເຮົາເຮັດຕົວນີ້ມື້ວານນີ້ ອັນນີ້ກໍໄດ້ 25 ປະໂຫຍກອີກ ແມ່ນບໍ່? ສົມມຸດເຮົາມາລອງເຮັດເບິ່ງເນາະ ມາລອງເຮັດຈັກໂຕໜຶ່ງຕົວນີ້ ແຕ່ວ່າອ່ານໄດ້ເບິດເລີຍເດ້ຕົວນີ້ ບໍ່ຍາກເດ້ ພາສາອັງກິດໄດ້ຄຳສັບເນາະ ແລ້ວກໍໄດ້ໂຄງສ້າງ ແລ້ວກໍເວົ້າໄປໄດ້ຫຼາຍປະໂຫຍກ ອີງຕາມທີ່ວ່າສະຖານະການແບບໃດ ສະຖານະການທີ່ມັນເກີດຂຶ້ນທົ່ວໄປເປັນກິດຈະວັດປະຈຳວັນ ເຮົາກໍໃຊ້ເປັນ present simple ເລີຍເນາະ ມື້ໜ້າຍັງສອນ ແລ້ວເຮົາເຮັດມື້ວານນີ້ ເຮົາກໍໃຊ້ອີກ tense ໜຶ່ງເນາະ tense ໜຶ່ງ tense ມື້ວານນີ້ ແຕ່ແປໄດ້ເບິດແລ້ວເນາະ ແປໄດ້ເບິດແລ້ວຕິ ອາຈານແປໄປເມື່ອກີ້ນີ້ ອ່ານໄດ້ເບິດແລ້ວບໍ່? ອ່ານໄດ້ເບິດເນາະ ຄຳສັບບໍ່ຍາກ ມີຕົວໃດອ່ານຍາກບໍ່ຕົວນີ້? ໂອເຄ ອັນນີ້ do ຫຍັງ? Do the laundry. Laundry ເດີ ຕົວນີ້ເດີ hang ຫຍັງ? Hang the Hang the clothes. ເອົາພາກັນອ່ານເບິ່ງດ້ວຍ ຈະໄດ້ຊິໃຫ້ອ່ານຜູ້ລະໂຕເນາະ ອາຈານຊິໃຫ້ອ່ານຜູ້ລະໂຕສອງໂຕ.